ເອົາ ສະບາຍດີ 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 FC ຂອງອາບາເພັດ ສະບາຍດີຍາມເຊົ້າໆ ບັນຍາກາດກຳລັງອາກາດດີເນາະ. ມື້ນີ້ພົບກັນເຊັ່ນເຄີຍກັບອາບາເພັດ ຢູ່ທີ່ສະຖານທີ່ຫ້ວຍຕົມຊົມວິວ ອານາຈັກສີຂຽວຂອງອາບາເພັດ. ມື້ນີ້ໝອກຫຼາຍພີ່ນ້ອງເອີຍເນາະ ມາອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງ ຈົນວ່າບໍ່ເຫັນໝອກເນາະ. ຖືວ່າບັນຍາກາດກໍຖືວ່າສົດຊື່ນ ສົດຊື່ນແຈ່ມໃສ ແນມໄປທາງໃດກໍຈະມີແຕ່ໝອກພີ່ນ້ອງເອີຍເນາະ. ສຳລັບບ້ານພວກທ່ານເປັນແນວໃດ ອັບເດດໃຫ້ກັນເບິ່ງແດ່ເນາະ. ມື້ນີ້ກໍໄດ້ມາເບິ່ງສະມາຊິກກວດກາເບິ່ງເນາະ ຖືວ່າລຸ້ນນ້ອຍ ລຸ້ນສືບທອດ ແຂງແຮງດີຢູ່ເນາະ. ບາງໂຕກໍຢາກກິນນົມແມ່ ແລ້ວກໍເອີ້ນເນາະ ບໍ່ຕ່າງຫຍັງກັບຄົນເຮົາ ກໍຢາກກິນແລ້ວກໍຮ້ອງ. ສັນຊາດຕະຍານສັດທີ່ສະຫຼາດເນາະ ສະຫຼາດ ກິນອີ່ມແລ້ວກໍນອນ. ເພີ່ມສະມາຊິກສີ່ໂຕນະ ທຳມະດາກໍຫ້າໂຕພີ່ນ້ອງ. ເປັນຕາໜ້າຮັກ ໜ້າຮັກ. ເບິ່ງມັນກິນອີ່ມແລ້ວກໍນອນນະ ຫຍອກກັນຢ່າງເພີດເພີນສຳລານຫົວໃຈ ເບິ່ງນີ້ເນາະ. ອັນນີ້ແມ່ນສຸຂະພາບສັດທີ່ແຂງແຮງ ເຮົາຕ້ອງໄດ້ເຊັກເບິ່ງ ຫຼັງຈາກທີ່ເກີດອອກມາໄດ້ 2-3 ວັນເນາະ. ຊຸດນີ້ກໍຖືວ່າເລີ່ມໄດ້ເຫັນຜົນລະເນາະ ສຳລັບການປະສົມພັນ ຫຼືວ່າກະກຽມເບິ່ງຊຸດແລກແຫກໝານພີ່ນ້ອງເອີຍ. ສ່ວນບັນດາສະມາຊິກເພິ່ນກໍນອນເນາະ ນອນຢູ່ນະ ກໍຖືວ່າແຂງແຮງໝົດຊຸໂຕຢູ່ເນາະ. ຫຼັງຈາກນັ້ນສວຍພຸ້ນລະ ຈັ່ງຊິໄດ້ປ່ອຍເພິ່ນ. ບາງທີເພິ່ນກໍອາດຈະກິນຫຍ້າ ຕອນເຊົ້ານີ້ເພິ່ນແຂ້ວເອື້ອງຢູ່ພີ່ນ້ອງເນາະ ແຂ້ວເອື້ອງ ສັດສີ່ກະເພາະນີ້ ຖືວ່າກໍໂອເຄຢູ່ເນາະ ລອງເບິ່ງ ແຕ່ວ່າໝອກຫຼາຍຈະເປັນແນວໃດເນາະ ຈະມີຜົນກະທົບ ຜົນສະທ້ອນຕໍ່ສັດແນວໃດ ກະອ້າຍບ່າວເພັດກໍຊິອັບເດດເບິ່ງເນາະ ແລ້ວກໍຊິບອກວິທີປ້ອງກັນ ກໍຊິຍ່າງຂຶ້ນໄປຊົມເບິ່ງທາງເທິງ ໝອກຊິເຫັນຫຼືບໍ່ ຄາດວ່າອາດຈະບໍ່ເຫັນພີ່ນ້ອງເອີຍ. ບໍລິເວນອ້ອມຮອບມື້ນີ້ໝອກຫຼາຍເປັນພິເສດເນາະ ໝອກຫຼາຍເປັນພິເສດ ແຕ່ຢູ່ໃນຂະໜາດອ້ອມແອ້ມປະມານ 10 ປາຍແມັດນີ້ບໍ່ເຫັນກັນລະ. ຊິຍ່າງໄປນຳເບິ່ງ ສະມາຊິກສ່ວນໜຶ່ງກໍຖືວ່າຍັງຢູ່ພຸ້ນ ອອກແຕ່ເຊົ້າ. ອັນນີ້ແມ່ນເສັ້ນທາງໄປ ຄ່ອນຂ້າງກັບເປື້ອນແດ່ເນາະ ເປື້ອນແດ່ພີ່ນ້ອງ ເປັນສອງຟາກຂ້າງຕົ້ນໄມ້. ຍ່າງຂຶ້ນໄປພຸ້ນລະ ຈຸດຊົມວິວ. ອັນນີ້ແມ່ນໄມ້ເຫ້ຍໄມ້ຟາງ. ໄປພ້ອມກັນໄປເບິ່ງສະມາຊິກຈະເປັນແນວໃດ ຫຼືວ່າບັນຍາກາດຢູ່ທາງພຸ້ນຈະເປັນແນວໃດ. ແນ່ນອນເນາະ ພຸ້ນມືດຕຶບຢູ່ລະ. ມາເຫັນເສັ້ນທາງ ຖືວ່າເປັນເສັ້ນທາງຂຶ້ນໄປພຸ້ນ. ຟັງສຽງຈະໄປຊ້າຍ ຫຼືຈະໄປຂວາ ໄປຫາສະມາຊິກ. ສົງໄສອາດຈະຢູ່ເສັ້ນຂວາເນາະ ສຽງຕົງໆໆຢູ່. ອັນນີ້ບັນຍາກາດສະໜາມ ອັນນີ້ທາງໄປເດີ່ນຫຍ້າ ສະໜາມຫຍ້າ. ອັນນີ້ແມ່ນທາງຂຶ້ນໄປຊົມວິວ ທີ່ອ້າຍບ່າວເພັດເຄີຍຖ່າຍໃຫ້ພີ່ນ້ອງເບິ່ງ. ສອງຟາກຂ້າງຈະເປັນຕົ້ນໄມ້ ຄິດວ່າຫຼາຍປີອາດຈະເປັນອຸໂມງຕົ້ນໄມ້. ໂຕນີ້ອັບເດດໃຫ້ເບິ່ງບາງສ່ວນເນາະ ທີ່ອ້າຍບ່າວເພັດຈົ່ງໄວ້ ແລະ ຖືວ່າເຫັນລະເນາະ ເຫັນລະ ລັກມາພີ້. ເພິ່ນມາກິນຫຍ້າຢູ່ສະຖານທີ່ ສະຖານທີ່ຈະຂຶ້ນໄປບໍລິເວນຈຸດຊົມວິວສວນບ່ອນກິນກາເຟອ້າຍບ່າວເພັດເນາະ ບັນດາທ່ານ. ກໍຖືວ່າຍັງອີກດົນ ຄິດວ່າອາດຈະບໍ່ເຫັນຫຍັງມື້ນີ້. ແນ່ນອນ ເນາະ. ບັນຍາກາດດີໆ ຍາມເຊົ້າໆເນາະ ບັນດາທ່ານ. ເອົາ ກິດຈະກຳພວກທ່ານເປັນຄືແນວໃດ ກໍອັບເດດໃຫ້ກັນເບິ່ງ ຍາມເຊົ້າໆ ກັບສະພາບໝອກບໍລິເວນ ແນມໄປທາງໃດກໍຖືວ່າມືດຕຶບພີ່ນ້ອງເອີຍເນາະ ມືດຕຶບເລີຍ. ອັນນີ້ເປັນການໃຊ້ເວລາວ່າງໆໃຫ້ເປັນປະໂຫຍດ ກິດຈະກຳຍາມວ່າງຂອງອ້າຍບ່າວເພັດເນາະ. ສຳລັບມື້ນີ້ອັບເດດໃຫ້ພີ່ໃຫ້ນ້ອງເຮົາເອົາສ່ຳນີ້ສາກ່ອນເນາະ. ບັນຍາກາດຂອບເຂດທ້ອງຖິ່ນອ້າຍບ່າວເພັດເປັນຄືແນວນີ້ເນາະ. ສຳລັບພີ່ນ້ອງກະພະຍາຍາມຮັກສາສຸຂະພາບ ເບິ່ງແຍງສັດຂອງທ່ານໃຫ້ດີໆກໍແລ້ວກັນ. ສຳລັບມື້ນີ້ອ້າຍບ່າວເພັດກໍກ່າວຄຳວ່າ ສະບາຍດີ.